ໃນຕອນເຊົ້າວັນທີ 14 ພຶດສະພາ 2026 ນີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ, ຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊໄດ້ຈັດພິທີເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ແລະ ເອກະສານວຽກງານຊາວໜຸ່ມເຍົາວະຊົນ ໂດຍການເປັນປະທານຂອງສະຫາຍນາງ ຄຳພົງ ສີສຸວັນທອງ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ, ມີເລຂາ, ຮອງເລຂາຄະນະບໍລິຫານງານຊາວໜຸ່ມເມືອງ, ບັນດາເລຂາ, ຮອງເລຂາຊາວໜຸ່ມຮາກຖານ, ໜ່ວຍຮາກຖານ ແລະ ພະນັກງານຊາວໜຸ່ມເມືອງເຂົ້າຮ່ວມ. ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ສະບັບເລກທີ 798/ສສປລ ລົງວັນທີ 9 ກັນຍາ 2025 ມະຕິກອງປະຊຸມຄົບຄະນະບໍລິຫານງານຊາວໜຸ່ມແຂວງຄັ້ງທີ 2 ສະໄໝທີ 7 ສະບັບເລກທີ 350/ຄສປປລຂ ລົງວັນທີ 28 ເມສາ 2026. ພ້ອມກັນນັ້ນ, ຄະນະຮັບຜິດຊອບຂັ້ນແຂວງຍັງໄດ້ຜັດປ່ຽນກັນເຜີຍແຜ່ນິຕິກຳຕ່າງໆ ເຊັ່ນ ບົດແນະນຳການຈັດຕັ້ງປະຕິບັດກົດລະບຽບຄະນະຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 9 ສະບັບເລກທີ 864/ສສປລ ລົງວັນທີ 3 ຕຸລາ 2025, ບົດແນະນຳການຈັດຕັ້ງປະຕິບັດກົດລະບຽບການຈັດຕັ້ງເຍົາວະຊົນທັນວາສະໄໝທີ 9 ສະບັບເລກທີ 949/ສສປລ ລົງວັນທີ 6 ພະຈິກ 2025 ພ້ອມທັງໄດ້ແນະນຳເພີ່ມເຕີມກ່ຽວກັບວຽກງານຊາວໜຸ່ມເຍົາວະຊົນ. ໃນຕອນທ້າຍຂອງກອງປະຊຸມກໍໄດ້ມີການແລກປ່ຽນຄຳຄິດຄຳເຫັນ ແລະ ແກ້ໄຂຂໍ້ຂ້ອງໃຈຢ່າງກົງໄປກົງມາ ເພື່ອນຳໄປຈັດຕັ້ງປະຕິບັດໃຫ້ບັນລຸຕາມແຜນການທີ່ວາງໄວ້ ໃຫ້ໄດ້ຮັບຜົນດີ. ຫຼັງສຳເລັດພິທີ, ຄະນະບໍລິຫານງານຊາວໜຸ່ມແຂວງໄດ້ຜ່ານຂໍ້ຕົກລົງ ແລະ ມອບຮັບໃບຢັ້ງຢືນເຍົາວະຊົນທັນວາ ເມືອງປາກກະດິງ ເປັນເມືອງເຍົາວະຊົນ 3 ດີ 4 ຮູ້ ປະຈຳປີ 2025 ຕື່ມອີກ.